ສະບາຍດີ, ຄລິບນີ້ຄືການລົງທຶນ ແລະ ການຮຽນຮູ້ຈາກການລົງທຶນຈາກເລັກໆນ້ອຍໆ ໄປຫາການສ້າງກຳໄລໃຫຍ່ນະ. ຂ້າພະເຈົ້າເຊື່ອວ່າຜູ້ໃດທີ່ມີອິນດິເຄເຕີ ຫຼືວ່າມີເຄື່ອງມືໂຕນີ້ເນ່ຍ ສາມາດຊ່ວຍທຸກຢ່າງໄດ້ໃນການເທຣດ, ບໍ່ວ່າຈະເປັນການທີ່ຊ່ວຍໃນການວິເຄາະນີ້ນັ້ນໂນ້ນນະ ກໍສາມາດງ່າຍທຸກຢ່າງເລີຍ, ມີແຕ່ອິນດິເຄເຕີຕົວດຽວນີ້ແຫຼະ ສາມາດທີ່ຮູ້ຈຸດວ່າຊື້ ແລະ ຂາຍຢ່າງດຽວ. ສ່ວນອັນອື່ນບໍ່ຈຳເປັນຕ້ອງມີຄວາມຮູ້ຫຍັງເລີຍ ກໍສາມາດເທຣດເປັນ ແລະ ສ້າງກຳໄລໄດ້ເດີ. ໂອເຄ ແລະ ຢູ່ໃນຄລິບນີ້ ຂ້າພະເຈົ້າຈະພາທຸກຄົນໄປເບິ່ງອັນໜຶ່ງ ຄືສັນຍານໂຕນີ້ໃຊ້ງານແບບໃດເນາະ. ອັນທີສອງ ໄປເບິ່ງຕົວຈິງທີ່ຂ້າພະເຈົ້າທຳການຊື້ຂາຍດ້ວຍສັນຍານໂຕນີ້ຈັ່ງໃດ. ອັນທີສາມ ຄືແນະນຳສິນຊັບ ຫຼືວ່າແນະນຳການລົງທຶນວ່າຄວນຊື້ໃນຫຼຽນໂຕໃດນະ. ຢູ່ໃນຄລິບນີ້ ຂ້າພະເຈົ້າມີຫຼຽນໜຶ່ງທີ່ຢາກຈະອະທິບາຍໃນແຜນໄລຍະຍາວວ່າ ໃຜຢາກຈະຖືໄລຍະຍາວ ຄວນຊື້ຫຼຽນອັນໃດ ເພາະເຫດໃດ ຢູ່ໃນຄລິບນີ້. ໂອເຄ ອິນດິເຄເຕີໂຕນີ້ ຂ້າພະເຈົ້າບອກເລີຍວ່າຕ້ອງໄດ້ໃຊ້ທຶນຊື້ມາເດີ, ຕ້ອງໄດ້ໃຊ້ທຶນຊື້ມາເນາະ, ມັນບໍ່ແມ່ນຂອງຟຣີ, ບໍ່ສາມາດຫາຢູ່ໃນໂລກອິນເຕີເນັດໄດ້ເນາະ. ໂຕນີ້ຕ້ອງເປັນໂຕທີ່ຊື້ມາ, ເຂົາເຮັດມາເພື່ອຂາຍໂດຍສະເພາະນະ. ຂອງດີມັນກໍຕ້ອງດີຢູ່ຈິງເນາະ, ກໍຕ້ອງແພງຢູ່ດີ. ໂອເຄ ໂຕນີ້ເນ່ຍ ໃຫ້ທຸກຄົນເບິ່ງເນາະ, ຂ້າພະເຈົ້າມາເບິ່ງຈຸດນີ້ ຂ້າພະເຈົ້າກໍທຳການຊື້ຂາຍຕາມແບບນີ້ແຫຼະເນາະ. ຖ້າວ່າມັນອອກວ່າບາຍ ກໍກົດຊື້ເຂົ້າໄປເນາະ. ແຕ່ແອັບໂຕນີ້ເນ່ຍ ເປັນການເບິ່ງສັນຍານຊື່ໆເນາະ, ແຕ່ວ່າຂ້າພະເຈົ້າເນ່ຍຈະເອົາໄປເທຣດກັບແອັບອື່ນໆນະ. ຢ່າງເຊັ່ນວ່າ ຢາກຈະຊື້ເນາະ ກໍຊື້ຜ່ານພວກແອັບຕ່າງໆນານາໄດ້ເດີ. ຢ່າງເຊັ່ນພວກແອັບ Bitkick ກໍຊື້ໄດ້, ໃນ Nexo ກໍຊື້ໄດ້ນະ, ໃນກະເປົາຂອງ OKX ກໍໄດ້, Bitget ກໍໄດ້, Bybit ກໍໄດ້, MTC MT5 ກໍໄດ້ ຫຼື Binance ກໍໄດ້ເດີ. ເພາະວ່າຫຍັງ? ເພາະວ່າແອັບ TradingView ມັນເປັນການເບິ່ງສັນຍານຊື່ໆ. ເມື່ອເບິ່ງສັນຍານເຫັນວ່າຫຼຽນໂຕໃດ ຫຼືວ່າສະກຸນເງິນອັນໃດຂຶ້ນ ກໍເອົາມາຊື້ນະ. ຂ້າພະເຈົ້າເນ່ຍກໍຊື້ນະ, ຕອນນີ້ຂ້າພະເຈົ້າຊື້ນະ, ຊື້ຢູ່ໃນໂຕນີ້ ຢູ່ໃນ time frame 1 ຊົ່ວໂມງນະ, time frame 1 ຊົ່ວໂມງ. ເປັນຫຍັງຈັ່ງຊື້ຢູ່ໃນແທ່ງທຽນໂຕນີ້ ຫຼືວ່າຈັ່ງຊື້ຢູ່ໃນຈຸດນີ້ນະ? ຂ້າພະເຈົ້າຊື້ຢູ່ທີ່ລາຄາ 60.673 ນະ, 673 ນະ. ຂ້າພະເຈົ້າກໍຈະມາຄຳນວນໃຫ້ທຸກຄົນເບິ່ງໜ້ອຍໜຶ່ງນະ ວ່າຕອນນີ້ໄດ້ກຳໄລເທົ່າໃດ. ຕອນນີ້ລາຄາຢູ່ນີ້ເດີ 0.693 ນະ. ສົມມຸດວ່າຂ້າພະເຈົ້າຊື້ໃນລາຄາ 0.673 ຊື້ໃນລາຄາ 1,000 ໂດລານະ, 1,000 ໂດລານະ ກໍຈະໄດ້ຈຳນວນເທົ່ານີ້ເດີ, ໄດ້ຈຳນວນເທົ່ານີ້. ກໍກັອບປີ້ຈຳນວນໂຕນີ້ໄວ້ເລີຍນະ, ກັອບປີ້ໄວ້ເລີຍ. ບັດນີ້ມາຂາຍ, ຂາຍໃນລາຄາຕອນນີ້ນະ. ຫາກວ່າໃຜບໍ່ໄດ້ຖືຍາວນະ, ແບບຖືສັ້ນໆເນາະ, ນີ້ຄືອະທິບາຍແບບຖືສັ້ນໆເດີ. ແລ້ວຕອນນີ້ກໍຈະກຳໄລຢູ່ທີ່ 37 ໂດລາ ພາຍໃນມື້ເລີຍນະ, ພາຍໃນມື້ນະ. ສະນັ້ນຜູ້ໃດທີ່ຊື້ໃນລາຄາ 100 ກໍຈະໄດ້ກຳໄລ 3.7 ເນາະ 3 ໂດລາກວ່ານະ. ຜູ້ໃດຊື້ 1,000 ກໍເປັນ 37 ດອນ, ຜູ້ໃດຊື້ 100 ກໍ 37 ນະ ຫຼືວ່າ 4 ດອນ ປະມານນັ້ນນະ. ໂອເຄ ບັດນີ້ໄປເບິ່ງຕົວຈິງທີ່ຂ້າພະເຈົ້າຊື້ນະ, ກໍຈະເຫັນວ່າເປັນກັບແທ່ງທຽນນະ. ນີ້ເປັນແທ່ງທຽນຢູ່ນີ້ນະ, ກົດຊາດເຂົ້າໄປນີ້ ເປັນແທ່ງທຽນຢູ່ນີ້ນະ. ຈຸດນີ້ແຫຼະຄືຈຸດຂ້າພະເຈົ້າຊື້ນະ, ແລ້ວກໍຊື້ຜ່ານຢູ່ໃນສັນຍານຕົວນີ້ແຫຼະ. ຂ້າພະເຈົ້າມາເບິ່ງກໍເຫັນວ່າສັນຍານບາຍ ກໍເລີຍວ່າບາຍຂຶ້ນໄປນະ, ບາຍຂຶ້ນໄປ. ຖ້າວ່າເບິ່ງຢູ່ໃນ time frame 4 ຊົ່ວໂມງກໍປ່ຽນຢູ່ນີ້ເດີ, ປ່ຽນຢູ່ນີ້ 4 ຊົ່ວໂມງປຶບ ນີ້ ກໍຈະເຫັນວ່າເກີດເປັນສັນຍານບາຍຢູ່ໃນແທ່ງຕົວນີ້ແລ້ວນະ. ຂ້າພະເຈົ້າຈຶ່ງບາຍໄປ. ອີກຢ່າງ ຫຼຽນຕົວນີ້ ຂ້າພະເຈົ້າມີແຜນທີ່ຈະເກັບໄລຍະຍາວເດີ. ຫຼຽນຕົວນີ້ຂ້າພະເຈົ້າມີແຜນທີ່ຈະເກັບໄລຍະຍາວເນາະ. ຫວັງວ່າຈຸດນີ້ຍັງພຽງເປັນຈຸດເລີ່ມຕົ້ນນະ, ມັນຍັງຈະເກີດຂຶ້ນໃນລາຄາທີ່ສູງກວ່ານີ້ໄດ້. ຂ້າພະເຈົ້າຄິດຈັ່ງຊັ້ນເນາະ, ມັນຍັງສາມາດທີ່ຈະໄປໄກກວ່ານີ້ໄດ້, ກໍເລີຍວ່າມາເກັບຊື້ໃນສະກຸນໂຕນີ້ໄວ້ເດີ. MNT ນະ MNT ນະ. ສະກຸນເງິນນີ້ເປັນສະກຸນເງິນຂອງກະເປົາ Bybit, ເປັນສະກຸນເງິນປະຈຳກະເປົາ Bybit ຫຼືວ່າກະເປົາ Bybit ນີ້ເປັນເຈົ້າຂອງຂອງສະກຸນເງິນໂຕນັ້ນເດີ. ບັດນີ້ຈະມາເບິ່ງນະ, ຂ້າພະເຈົ້າໃຫ້ຂໍ້ມູນມາເບິ່ງກ່ອນ. ອັນນີ້ຄືຕົວຂອງ ຈະເບິ່ງຫຼຽນທຸກຫຼຽນເນີ້ຍຕ້ອງເຂົ້າໂຕນີ້ແຫຼະນະ. ນີ້ເດີ CoinMarketCap ນະ, ດາວໂຫຼດແອັບນີ້ມາ ເຂົ້າເບິ່ງຫຼຽນທຸກຫຼຽນ. ຕອນນີ້ລາຄາຫຼຽນ 1 ບິດຄອຍເນີ້ຍເກືອບ 2 ຕື້ນະ, ເກືອບ 2 ຕື້ກີບ. ມີ 1 ບິດຄອຍເນີ້ຍ ໄປຂີ່ລົດຫຼູໆຫຼາໆງາມໆອອກມາໄດ້ເລີຍນະ. ນີ້ ບາດນີ້ຫຼຽນ MNT ນະ, ຫຼຽນ MNT ເດີ ກໍຢູ່ໃນອັນດັບ 43 ນະ. ແລ້ວກໍຫຼຽນ MNT ນີ້ເນີ້ຍ ມີຈຳນວນທັງໝົດກໍຈະຢູ່ນີ້ 6 ຕື້ກວ່າຫຼຽນ. ເຄີຍໄປສູງສຸດລາຄາຢູ່ທີ່ 1.5 ໂດລາເດີ 1.5 ໂດລາເນາະ. ບາດນີ້ຫຼຽນໂຕນີ້ມີໂອກາດທີ່ຈະໄປຕໍ່ແນ່, ແຕ່ບໍ່ຮູ້ວ່າຈະເປັນມື້ໃດ, ອາດຈະເຖິງ 10 ໂດລາໄດ້ເນາະ. ສະນັ້ນມາເກັບຕອນລາຄາຖືກໆນີ້ດີກວ່າເດີ. ບາດນີ້ກັບມາທີ່ແອັບຂອງ TradingView. ຜູ້ໃດທີ່ຢາກຈະໃຊ້ indicator ນີ້ເນີ້ຍ ຕ້ອງສະໝັກແອັບ TradingView ນະ. ຂ້າພະເຈົ້າແນະນຳວ່າເວລາສະໝັກເນີ້ຍ ມັນຈະສະໝັກແບບນີ້ນະ. ແນະນຳວິທີການສະໝັກໜ້ອຍໜຶ່ງເນາະ ເພື່ອສະມາຊິກບາງຄົນທີ່ຍັງບໍ່ທັນຮູ້ເລື່ອງຂອງການສະໝັກງ່າຍໆ. ກົດອອກລະບົບກ່ອນນະ. ນີ້ ເມື່ອເຂົ້າມາໃໝ່ໆກໍຈະເປັນປະມານນີ້ແຫຼະນະ, ກໍຈະເປັນປະມານນີ້ ນີ້ ກາບມັນກໍຈະເປັນປະມານນີ້ໄດ໋ນະ, ເພາະວ່າຍັງບໍ່ໄດ້ເຊື່ອມຕໍ່ກັບສັນຍານໂຕທີ່ບອກຈຸດຊື້ຈຸດຂາຍເດ້. ສົມມຸດວ່າລາຄາທອງຄຳເນາະ XAUUSD ນີ້ຄືລາຄາທອງຄຳເດີ. ຜູ້ໃດທີ່ຊື້ເງິນຊື້ຄຳກໍຈະເປັນປະມານນີ້ແຫຼະ. ນີ້ກໍຕ້ອງໄດ້ສະໝັກກ່ອນນະ, ທາງລະບົບກໍໃຫ້ເຮົາສະໝັກກ່ອນ. ສະນັ້ນແນະນຳໃຫ້ແຕ່ລະຄົນສະໝັກຜ່ານອີເມວເອົາເດີນະ, ສະໝັກຜ່ານອີເມວເອົາ, ກໍກົດທີ່ອີເມວນະ, ແລ້ວເອົາຊື່ມາໃສ່, ອີເມວມາໃສ່. ລະຫັດຜ່ານນີ້ບໍ່ຈຳເປັນຕັ້ງໃຫ້ມັນຄືຕົວຂອງອີເມວເດີ, ເປັນລະຫັດຜ່ານໃໝ່ນະ ທີ່ຄິດໃໝ່ເອົາມາໃສ່ນະ, ແຕ່ຕ້ອງຈື່ໃຫ້ໄດ້ ຈຳໃຫ້ດີນະ. ໃສ່ລຽບຮ້ອຍແລ້ວກໍກົດຕົວຂອງ Create Account ເຂົ້າໄປນະ. ຫຼັງຈາກທີ່ວ່າເຂົ້າລຽບຮ້ອຍນະ, ເມື່ອເຂົ້າລຽບຮ້ອຍ, ແຕ່ວ່າເວລາເຂົ້າລະບົບນີ້ພັດຕ່າງນະ, ເວລາເຂົ້າລະບົບນີ້ ມັນມີຄຳວ່າ Sign In ຕົວນີ້ນະ. ນີ້ ເວລາເຂົ້າລະບົບມັນກໍຈະເປັນປະມານນີ້ນະ, ກໍກົດທີ່ຄຳວ່າ Sign In ຕົວດ້ານລຸ່ມນະ, Sign In ຕົວດ້ານລຸ່ມນະ, ກໍກົດ Sign In ເຂົ້າໄປແບບນີ້ນະ. ເມື່ອກົດ Sign In ເນີ້ຍ ສາມາດເຂົ້າທີ່ອີເມວນະ, ກໍກົດທີ່ອີເມວເຂົ້າໄປ, ປ້ອນອີເມວ ປ້ອນລະຫັດຜ່ານ ກໍເຂົ້າລະບົບໄດ້ເດີ. ບາດນີ້ເມື່ອເຂົ້າລະບົບມາກໍຈະເປັນປະມານນີ້ນະ, ເມື່ອເຊື່ອມຕໍ່ສັນຍານລຽບຮ້ອຍນະ ກໍຈະເປັນປະມານນີ້ນະ, ສາມາດເບິ່ງໄດ້ ຈຸດຊື້ຈຸດຂາຍປະມານນີ້ນະ, ສາມາດຮຽນຮູ້ໄດ້. ຂ້າພະເຈົ້າຈະສອນອີກ ສຳລັບຜູ້ທີ່ລົງເງິນຊື້ເຂົ້າໄປນະ, ຂ້າພະເຈົ້າຈະສອນຫຼັງໄມໃຫ້ນະ ວ່າຕ້ອງໃຊ້ງານແບບໃດ ເຮັດແບບໃດນະ. ສ່ວນສະກຸນເງິນທີ່ເຮົາຢາກຈະຄົ້ນຫາກໍຢູ່ນີ້ແຫຼະນະ, ກົດທີ່ນີ້ເລີຍ. ຫາກວ່າຢາກຈະຄົ້ນຫາສະກຸນເງິນໃດນະ, ສົມມຸດວ່າຢາກຈະຄົ້ນຫາສະກຸນເງິນຂອງ GDP ນະ, GGP ບໍ GDP ບໍ ອັນໃດລະ ສະກຸນເງິນຂອງອັນ GDP ບໍ USD ອະ ສະກຸນເງິນຢູໂຣນະ GBP ນະ GBP ໂອເຄ ແບບນີ້ ນີ້ກໍຈະເຫັນວ່າ ຜູ້ໃດທີ່ເທຣດ Forex ກໍຈະເຫັນວ່າເປັນແບບນີ້. ເຂົາໃຫ້ບາຍແລ້ວນະ ໃຫ້ບາຍ ເຈົ້າກໍຕ້ອງໄປເບິ່ງຢູ່ໃນທາມເຟຣມໃຫຍ່ອີກທີ. ຫາກວ່າຕ້ອງການຖືຍາວກໍເບິ່ງຢູ່ໃນທາມເຟຣມໃຫຍ່ໆເນາະ 1 ຊົ່ວໂມງ 4 ຊົ່ວໂມງ ຫຼືວ່າ 1 ມື້ນະ. ຂ້າພະເຈົ້າແນະນຳສ່ວນຫຼາຍກໍຈະເປັນຢູ່ໃນທາມເຟຣມ 4 ຊົ່ວໂມງພໍນະ ທາມເຟຣມ 1 ຊົ່ວໂມງ ແລະ 4 ຊົ່ວໂມງເທົ່ານັ້ນນະ. ນີ້ຄືສະກຸນເງິນ GBP USD ຫຼືວ່າສະກຸນເງິນຂອງຍີ່ປຸ່ນເນາະ JPY ບໍ JPY USD ນີ້ສະກຸນເງິນຍີ່ປຸ່ນ ແລ້ວກໍສະກຸນເງິນສະຫະລັດນະ. ນີ້ໃຜຢາກຈະເທຣດຕອນນີ້ອອກບາຍແລ້ວນະ ຊື້ເລີຍນະ ຊື້ເລີຍ. ບັດນີ້ຢາກຈະຊື້ ບັດນີ້ເທຣດ Forex ເດ້ນະ. ເມື່ອເບິ່ງສັນຍານວ່າ ມັນຄັກດີນະ ມັນຄັກດີ ກຳລັງຂຶ້ນ ກໍໄປຊື້ເອົານະ. ນີ້ເບິ່ງໃນທາມເຟຣມ 1 ຊົ່ວໂມງກໍອອກບາຍເໝືອນກັນນະ ອອກບາຍເໝືອນກັນ. ບັດນີ້ເວລາທີ່ຈະເທຣດກໍກັບເຂົ້າມາທີ່ແອັບຂອງ MT5 ນະ ກັບເຂົ້າມາທີ່ແອັບຂອງ MT5 ກໍທຳການເຂົ້າໄປເທຣດເລີຍນະ. ນີ້ເປັນການລົງທຶນທີ່ຂ້າພະເຈົ້າຄິດວ່າເອົາຄວາມຮູ້ມາໃສ່ຕົວເອງດີກວ່ານະ. ຄືມັນກໍຜ່ານຫຼາຍຂັ້ນຕອນນະ ມີແຕ່ອິນດິເຄເຕີຕົວນີ້ເນຍ ກໍໄດ້ຮຽນຮູ້ແຕ່ວິທີດຽວເນາະ ວິທີດຽວ ຫຼືວ່າສອງວິທີ. ອັນໜຶ່ງຄືຊື້ໃຫ້ເປັນເນາະ ຈະຊື້ຕ້ອງກົດບ່ອນໃດ ເຕີມເງິນແມ່ນເຕີມບ່ອນໃດ. ບັດນີ້ມີແຕ່ຂາຍ ຊື້ກັບຂາຍຢ່າງດຽວ ສ່ວນອັນອື່ນຈະວິເຄາະນີ້ໂນ່ນ ຖິ້ມໝົດເລີຍອັນນັ້ນເນາະ. ກໍໃຊ້ຕົວນີ້ຖືຍາວເລີຍນະ ແບບນີ້. ແຕ່ກໍເປັນການທີ່ມາບອກທຸກຄົນ ບໍ່ແມ່ນຈະຊວນທຸກຄົນມາໃຊ້ນະ ເປັນການມາບອກທຸກຄົນ. ຫາກໃຜສົນໃຈກໍສາມາດໃຊ້ໄດ້ເດີ ແຕ່ຕ້ອງໄດ້ໃຊ້ທຶນຊື້ເອົານະ. ທຶນຢູ່ ມັນບໍ່ຄ່ອຍແພງນະ ຄັນເວົ້າໄປສຳລັບສາຍເທຣດແລ້ວມັນກໍບໍ່ແພງ ເພາະວ່າຈ່າຍຄັ້ງດຽວໃຊ້ຕະຫຼອດໄປນະ. ໂອເຄ ພົບກັນໃໝ່ໃນຄລິບຕໍ່ໄປນະ. ຫາກໃຜສົນໃຈຕິດຕໍ່ມາທາງເບີ WhatsApp 23335412 233 ໂຕ 5412.